ຕອນນີ້ມາຮອດບ້ານນາໜາດ ຟາມອ້າຍນ້ອງຊາຍ ເພິ່ນຊື່ມອນ ມີເປັດ ຟາມເປັດເພິ່ນ ແລ້ວກໍມີໜອງປາອີກ. ຊິພາໄປເບິ່ງວ່າເພິ່ນເອົາໄຂ່ອອກຫຼາຍໜ້ອຍປານໃດມື້ນີ້ເດີ. ຕອນນີ້ເຮົາກໍມາຮອດອັນນ່າ ຟາມເປັດຢູ່ບ້ານນາໜາດ ຂອງອັນນ່າ ປ້າຕຸ້ຍ ແມ່ຂອງທ້າວມອນ. ມື້ວານນີ້ມາຫຼິ້ນນຳທ້າວມອນ ກໍເລີຍເຮົາຢາກມາຖ່າຍຮູບ ຖ່າຍຮອຍເລື່ອງເປັດ ຟາມປວກຟາມເປັດ. ແລ້ວບັດນີ້ມີໄຂ່ ເພິ່ນເກັບໄຂ່ຫຼາຍໜ້ອຍສ່ຳໃດ ເຮົາຊິພາໄປເບິ່ງ. ເອົາ ເພິ່ນເປັນເຈົ້າຂອງ ໄປພາເບິ່ງເດ້. ເປັດຫຼາຍປານໃດນີ້? ເປັດ 6,000 6,000 ໂຕ. 6,000 ໂຕ. ສອງຟາກຂ້າງ ເປັດມີແຕ່ຟາມ 6,000 ໂຕ ສອງຟາມ. ບໍ່ດີບໍ່ເຫັນໄດ້ໄຂ່ນັ້ນນະ. ມາຕົວນີ້. ວັນນີ້ປ້າຕຸ້ຍຊິພາໄປເບິ່ງເປັດເພິ່ນ ແລ້ວກໍເບິ່ງໄຂ່. ມີຈັກຄົນມາເກັບຊ່ອຍນີ້ນະ? ມີພຸ້ນ ຄົນງານຢູ່ໃນພຸ້ນ. ບໍ່ມີຄົນງານມາເກັບຊ່ອຍຫວາ? ເອີ ເດັກນ້ອຍ. ບໍ່ຄົນງາມເຕັ້ນບໍ່ ຊິສະໝັກເສຍຊອກມາໃຫ້ນີ້ນະ. ບໍ່ໄຫວໄດ໋ນີ້ໄດ໋ ຄັນບໍ່ຫຼາຍອີ່ຫຼີນະ ເກັບໄຂ່ນີ້. ທຸກມື້ຕ້ອງໄດ້ເກັບຕົວະ? ເກັບທຸກມື້. ກໍເວລາດຽວກັນນີ້. ເວລາດຽວກັນ ໃຫ້ປ່ອຍອອກແລ້ວເກັບ. ຕ້ອງເປັນແຕ່ຕອນເຊົ້າ 6 ໂມງເກັບ. ເອີ ໂອ້ ຕົວນີ້ກໍ ອັນນີ້ມັນ ເປັດນີ້ມັນມາໄຂ່ໃສ່ກະສອງຊີ້ເລີຍຫວາ? ເອີ ມື້ຄືນມັນກໍມາໄຂ່ຈັ່ງຊີ້ແຫຼະ. ໂອ້ ໄຂ່ຊີ້ແລ້ວກໍ ມັນ ເຮົາຕ້ອງເຮັດກະເຊາະເອົາໄວ້ຊີ້ ເປັນຍ່ານເປັນຍ່ານ. ບໍ່ເຮັດມັນກໍໄຂ່ຊີ້ແຫຼະ ໄຂ່ໄປເຕັມໄປເບິດລະ. ມັນກໍຮູ້ຈັກຄວາມເນາະວ່າ ໝ່ອງມັນຊິໄຂ່ໝ່ອງໃດ. ເອົາໂລດເດີ ເຈົ້າເຮັດວຽກຂອງເຈົ້າໄປເລີຍ. ເກັບໄຂ່. ສຸດແຈເລີຍ. ໂອ້ ເກັບໄປຈັ່ງຊີ້ແຫຼະ. ອັນນີ້ຄອກທີແລກແລ້ວ ເຮົາມີຄອກນັ້ນອີກບໍ່? ອັນທີແລກຄອກນັ້ນ ແລ້ວມາຄອກນີ້. ເອີ ຄອກນັ້ນກໍມີ ຄອກນັ້ນກໍມີລູກຊາຍເກັບຢູ່ພຸ້ນ. ໂອ້ ເພິ່ນເກັບຢູ່ພຸ້ນ. ແມ່ນແຫຼະ ລູກຊາຍເກັບພຸ້ນ ອັນນີ້ກັບຫຼານເກັບຢູ່ນີ້. ເກັບນີ້ເກັບໃສ່ແຕະເລີຍຫວາ? ເກັບໃສ່ແຕະເລີຍ. ຕ້ອງມີແຕະຫຼາຍໆ. ໂອ້ ມັນຕ້ອງໄດ້ສົມພໍຈະວ່າເຮັດແຕ່ເຊົ້າໆແລ້ວເນາະ ຊັ້ນບໍ່ແລ້ວງ່າຍໆ. ຄັນເກັບສວຍກໍຊົ່ວແລ້ວກໍ 12 ໂມງ. 12 ໂມງຈັ່ງແລ້ວວະນີ້. ເອີ ຄັນເກັບສວຍນະ ຄັນເກັບ ເຮົາມີພາດເນີມາຜູ້ໜຶ່ງມາ ເພິ່ນຢາກມາເກັບ ຮັບຈ້າງເກັບໄຂ່. ບໍ່ມີເງິນຄ່າປີ້ຍົນ. ເອີ ເພິ່ນຢາກຈະວ່າ ເພິ່ນຢາກເຫັນວ່າຟາມເປັດ ຟາມໄກ່ ເພິ່ນຢາກໄປເລາະເບິ່ງຂອງຈັ່ງຊີ້ ກໍເລີຍເອົາເພິ່ນມານຳມື້ນີ້ນະ. ຖົມນີ້ກໍມີເນາະ. ມີອັນ ເພິ່ນມາຈາກລັດວໍຊິງຕັນເດີ. ໂອ້ ມີໜ່ວຍໃຫຍ່ກໍມີໜ່ວຍນ້ອຍ. ຊື່ເຫຼົາ. ເຮົາໄປຈັ່ງຊີ້ແມ່ນໄປເລືອກອີກຫວາ? ໄປເລືອກເອົາໜ່ວຍເອົາໃຫຍ່ໃສ່ກັນ. ອັນນ້ອຍໆລອດແລ້ວກໍເອົາອອກ. ອັນ ໄຂ່ເພິ່ນໜ່ວຍໃຫຍ່ເດ້ເນາະ ໄຂ່ເພິ່ນເນາະ. ງາມ ໜ່ວຍໃຫຍ່ດີ. ໜ່ວຍນ້ອຍໜ່ວຍໃຫຍ່ເພິ່ນໄປເລືອກ ໄປເລືອກເອງ. ຄັນແຕກນີ້ໜ່ວຍເທົ່າໃດນີ້? ເອົາແພງພຸ້ນລະແນ່. ຊື້ໄປກິນບໍ່ແພງປານໃດແມ່ນບໍ່? ເອີ ແຕກນີ້ຕ້ອງແພງ. ເອີ ໂອ້ ໄດ້ລະວັງເດ້ນີ້. ເຈົ້າຊິມາເອົາມື້ນີ້ກໍ ມື້ນີ້ມາ ຄົນມາຕຽມຊິມາເອົາລຽບຮ້ອຍບໍ່? ຕຽມຊິມາເອົາ ໝ່ອງ 400 ແຕະນີ້ລະມື້ນີ້ນະ. 400 ແຕະ. 400 ແຕະ. ແຕະໜຶ່ງມີ 30 ໜ່ວຍເດ້ເນາະ. ເອີ 400 ແຕະ. ແຕະໜຶ່ງມີ 30 ໜ່ວຍ. ແຕະດຽວນີ້ມັນແຕະໜຶ່ງ 60 ປາຍພັນ. ອັນເຮົາຂາຍສົ່ງ 60 ປາຍບໍ່ ຫຼືຂາຍຍ່ອຍ? ຂາຍສົ່ງ. ຂາຍສົ່ງ 60 ປາຍພັນ. 65 ກໍຖືວ່າລາຄາກໍເໝາະສົມເນາະ ເພາະວ່າໄຂ່ເປັດມັນກໍແພງກວ່າໄຂ່ໄກ່. ໄຂ່ໄກ່ມັນຖືກດຽວນີ້ນະ. ໂອ້ ເຕັມພຸ້ນນະ ເພິ່ນກໍສອງຟາກຂ້າງ ມີແຕ່ໝ່ອງ ເພິ່ນກໍໃສ່ແຕະແບບຊີ້ໄວ້ກ່ອນ ແຕະໜຶ່ງມີ 30 ໜ່ວຍ. ແຕ່ນີ້ເຂົາເຈົ້າມາສົ່ງ. ລູກຫຼານ ເອົາລູກຫຼານມາ. ອັນພວກມາເອົານີ້ເພິ່ນກໍເອົາມາໃຫ້ ແລ້ວຄັນມັນເບິດແລ້ວເພິ່ນກໍອັນໄດ້ໄປຊື້ ມາບໍ່ທັນເດ້ ບາງເທື່ອມັນເກັບໄປເພິ່ນເອົາໃຫ້ນີ້ເບິດແລ້ວກໍໄດ້ໄປຊື້ໃໝ່. ມັນໄປຈ້າງຄົນບໍ່ ມາເລືອກໄຂ່ເດ້. ຈັ່ງໃດນ້ອຍ ເມື່ອຍບໍ່? ໂອ້ຍ ມັນກະມາໄຂ່ແຕ່ໝ່ອງດຽວເນາະ ເປັດນີ້ກໍໜ້າອັດສະຈັນ ບາງໂຕມັນກໍໄຂ່ກະຈາຍກະຈາຍໄປ ເພາະວ່າມັນຫຼາຍໆໂຕຫຼາຍ. ແຕ່ວ່າເຮົາກໍຕ້ອງມີເຟືອງໃຫ້ມັນ ເພື່ອວ່າບໍ່ໃຫ້ມັນແຕກໄຂ່ເວລາມັນໄຂ່ອອກມາ ເພາະເຟືອງມັນຊິອ່ອນ ມັນຊິນຸ້ມ. ບາດນີ້ເຮົາຊິອອກຈາກຟາມນີ້ໄປຟາມໃກ້ໆນີ້ ບາດນີ້ໄປເບິ່ງ. ເປັດນີ້ມີທັງສີເຫຼືອງ ສີດຳ. ເວລາປ່ອຍເປັດອອກຈາກຄອກມາ ມັນກໍຊິມາກິນນີ້ເລີຍ. ນີ້ກໍ ເພິ່ນກໍອອກແບບໄດ້ດີ ເຫັນບໍ່ ອອກແບບໄດ້ດີ. ໂຕນີ້ແມ່ນສຳລັບໃສ່ຫົວອາຫານ ເອົາໃສ່ເທິງໆນີ້ ແລ້ວທາງລຸ່ມນີ້ກໍ ເວລາເປັດກິນໄປ ມັນກໍຊິຄ່ອຍຫຼຸດອອກມາ ຫຼຸດອອກມາ. ແລ້ວກໍທາງນອກກໍມີຮາງມັນ ຮາງອາຫານເປັດ. ໂອ້ ຫຼາຍແທ້ຫຼາຍວ່າ ກໍຕ້ອງໄດ້ດຸດັນໄດ໋ນີ້ ເພາະວ່າບໍ່ດຸ ບໍ່ເອົາ ບໍ່ດຸແທ້ໆບໍ່ໄຫວເດີ. ອັນນີ້ໜ້າຈະເປັນຫົວອາຫານເດີນີ້ເດີ. ວ່າມັນກໍກິນນ້ຳ ມີອ່າງນ້ຳຕ່າງຫາກ ແລ້ວກໍມີອ່າງກິນຫົວອາຫານພ້ອມ. ໂຕນັ້ນເປັນບ່ອນໃຫຍ່ໆ ແຕ່ວ່າ ອັນນີ້ທາງຂ້າງໆ ກໍ ຄັນຊິເວົ້າແລ້ວ ເຮົາເຮັດຕົ້ນໄມ້ພ້ອມແລ້ວ ເພາະວ່າເປັດມັນຊິໄດ້ຢູ່ທາງກ້ອງຕົ້ນໄມ້ພ້ອມ ແລ້ວກໍເຮັດໃຫ້ອັນອາກາດມັນເຢັນແດ່. ສະຖານທີ່ກໍ ອັນນີ້ກໍໄມ້ເຮ້ຍ ໄມ້ແຕະໄມ້ທຳມະດາ ໄມ້ໄຜ່ທຳມະດາ ມຸງສັງກະສີ. ແລ້ວກໍບ່ອນກັນແດດພ້ອມ ຕົ້ນໄມ້ ແປວ່າອອກແບບໄດ້ດີ ແລ້ວກໍວາງແຜນໄດ້ດີ. ບໍ່ ຕອນນີ້ມາພໍ້ອ້າຍນ້ອງຊາຍເພິ່ນຫາກໍມາໄປວຽກ ເພາະວ່າເມື່ອກີ້ພໍ່ແມ່ເພິ່ນກໍເລີຍລົມແມ່ເພິ່ນ ຄືວ່າ 6,000 ໂຕເນາະ ເປັດນີ້ເນາະ. ແມ່ນລະອ້າຍ. ອັນຊື້ມາໂຕໜຶ່ງເທົ່າໃດ? ໂຕໜຶ່ງ 175 ບາດ. 175 ບາດ ຖ້າເປັນເງິນກີບເທົ່າໃດ? ແສນປາຍບໍ່? ແສນປາຍ. ເອີ 140,000 150,000 ປານນັ້ນແຫຼະເນາະ. 125,000. 125,000. ມາຄົນດຽວພໍ່ລຸງ? ມາກັບອັນນ່າ ໝູ່ຜູ້ໜຶ່ງຢູ່ນີ້ ໃນຫວາ ເອີ ເກັບໄຂ່ຊ່ອຍແມ່ເຈົ້າຢູ່. ໄຂ່ທາງນອກກໍມີ ເທື່ອມັນກໍມາໄຂ່ທາງນອກນີ້ນະ ແຕ່ໄດ້ລະວັງ ເທື່ອກໍຢຽບໄຂ່ໄປ. ເປັນຈັ່ງໃດ? ສະບາຍດີຫົວໜ້າ? ເອີ ສະບາຍດີ. ໂອ້ ໂອ້ ເອີ ມີຟາມໃຫຍ່ເນາະ ຟາມໃຫຍ່ຫຼາຍ ສອງຟາມພຸ້ນນະ. ອັນນີ້ເປັນເຈົ້າຂອງຟາມນີ້ ຫົວໜ້າໃຫຍ່ແທ້ໆເລີຍນີ້ນະ. ເອີ ເປັນຜູ້ບໍລິຫານທຸກສິ່ງທຸກຢ່າງຂຶ້ນກັບເພິ່ນເບິດ. ເອົາ ຕອນນີ້ກໍຊິໄດ້ເກັບໄຂ່ຊ່ອຍເພິ່ນ ເພາະມັນຫຼາຍຫຼາຍ. ບັດນັ້ນເຮົາຈະເອົາໄປລ້າງນ້ຳຕົນ ທຳຄວາມສະອາດຕື່ມຕົວະບໍ? ເອີ ແມ່ນລະ ຕົວໃດມັນເປື້ອນເຮົາກໍລ້າງໃໝ່ລຸງ. ເອົາໄປລ້າງເອງແມ່ນບໍ່? ເອີ ຕົວໃດບໍ່ເປື້ອນກໍບໍ່ລ້າງເດ້. ໂອ້ ແມ່ນຫວາ ມັນ ອັນນີ້ໄດ້ແລ້ວພໍນີ້ນະ. ໄດ້ຫວາ? ເຈົ້າໄດ້ເລືອກຢູ່ຫວາ? ໄປຄັດບັດນີ້ ໄປເລືອກ. ໂອ້ ມັນເປັນຫຍັງມາໄຂ່ແຕ່ໝ່ອງດຽວນີ້ລະ? ເປັນເລື່ອງປົກກະຕິຂອງເປັດບໍ່ ຫຼືຈັ່ງໃດ? ເອີ ເຮົາເຮັດ ສັນຊາດຕະຍານຂອງມັນບໍ່? ເຮັດໂພງໃຫ້ມັນໄຂ່ເດ້. ສອນໂລສອນ ຂີ່ລົດມາເກັບໄຂ່ຊ່ອຍນະ ແມ່ຕູ້ກັບພໍ່ເຈົ້າວັນນີ້ນະ. ຕອນນີ້ຟາມນີ້ກໍຮູ້ສຶກວ່າເກັບ ຢາກວ່າຢາກແລ້ວແລ້ວ. ຟາມແບບມຸງສັງກະສີທຳມະດາ ແລ້ວກໍມີແຕະໄມ້ໄຜ່ອ້ອມໄປຊື່ໆ ແລ້ວກໍມີເຟືອງທາງໃນຫັ້ນ. ເປັດມັນກໍຢູ່ ເປັດມັນກໍມັກແນວນັ້ນ. ແລ້ວກໍມີບ່ອນອ່າງນອກອ່າງນ້ຳ ຫົວອາຫານ. ຕອນນີ້ເຮົາຢືນຢູ່ເຄິ່ງກາງເລີຍ ແລ້ວມັນກໍຕື້ນໜ້ອຍໜຶ່ງ. ນະ ສຽງຮ້ອງດີເນາະ ປານສຽງເພງເວີຍ. ເພິ່ນເຮັດຮົ້ວກັ້ນໄວ້ ເພາະວ່າອີກຟາມໜຶ່ງ ເພາະວ່າເປັດມັນເຂົ້າມາຄົນລະລຸ້ນ ຈັ່ງວ່າເພິ່ນຈະໄດ້ຈຳແນກໄວ້. ເອົາ ຕົວໜຶ່ງຫຼົງເຂົ້າໄປບໍ່ ເປັດນັ້ນນະ? ນີ້ກໍອີກຟາມໜຶ່ງ ຕົວນີ້ນະ ເກັບໃກ້ຊິແລ້ວແລ້ວລະ. ກໍຢູ່ໃນບລັອກປູນຈັ່ງຊີ້ ແລ້ວກໍມີບ່ອນ ໂອ້ ຕົວນີ້ຫຼາຍເດີ ໝ່ອງນີ້ເດີ ໄຂ່ພີ້. ກໍເພິ່ນມີຄົນງານ ມີລູກຫຼານມາເກັບຊ່ອຍ ເຊັ່ນບໍ່ໄຫວ. ເຮົາຕ້ອງໄດ້ເກັບແຕ່ເຊົ້າ ຖ້າບໍ່ເຮັດແຕ່ເຊົ້າບໍ່ໄຫວເນາະ. ແມ່ນແລ້ວຫັ້ນນະ. ເພາະວ່າວຽກມັນຫຼາຍໆ 6 ໂມງເຊົ້າທຸກມື້ ທຸກມື້ຕົວະເນາະ. ແມ່ນແຫຼະ. ຄັນຊິເວົ້າລະ ສະຖານທີ່ລາວກໍຄັກເດ້ຫົວໜ້າເນາະ. ແມ່ນບໍ່? ກໍທຳ ແມ່ນບໍ່? ແລ້ວກໍມີທົ່ງໄຮ່ທົ່ງນາ ມັນເໝາະສົມສຳລັບການລ້ຽງເປັດຂອງລາວນີ້. ຫຼັງໆກໍມີສະ ລາວກໍບໍ່ໃຫ້ອອກໄປໝົດເດ້ ສະກໍໄດ້ ລາວກໍກັ້ນໄວ້ອີກນະນີ້ ເຫັນບໍ່? ກັ້ນໄວ້ ລາວກັ້ນໄວ້ ເພາະວ່າໃຫ້ເປັດລົງມາ ບໍ່ໃຫ້ມັນໄປທົ່ວເດ້. ບໍ່ໃຫ້ໄປທົ່ວ ແລ້ວກໍສຳລັບ ໃຫ້ມັນມາອາບນ້ຳ ເອັກເຊີໄຊ ອາບນ້ຳ ເອັກເຊີໄຊ ລ້າງຕົນລ້າງໂຕມັນຢູ່ນີ້. ກໍຖືວ່າບໍ່ທຳມະດາ. ມັນກໍປ່ຽນກັນຂຶ້ນປ່ຽນກັນລົງເນາະ. ໂອ້ ມັນກໍປ່ຽນກັນຂຶ້ນປ່ຽນ ຫຼິ້ນເມື່ອຍແລ້ວກໍຂຶ້ນໄປເນາະ. ລົງຫຼິ້ນນ້ຳແລ້ວກໍລ້າງໂຕມັນແລ້ວກໍຂຶ້ນໄປ. ໂຕໃໝ່ກໍລົງມາ. ເກັບແລ້ວຕົວະບັດນີ້. ແລ້ວລະ ແລ້ວລະ. ມີແຕ່ວ່າເຮົາຊິເອົາລົດອີແຕນມາໃສ່ໄຂ່. ແມ່ນລະ. ລົດອີແຕນມາຂົນເອົາໄຂ່ອອກໄປ. ໄປເລືອກ ເອົາໄປເລືອກຢູ່ພຸ້ນລະ. ໄປຄັດ ອັນ ແມ່ນລະ ແປວ່າສະນີ້ແມ່ນກໍຂອງເຈົ້າເລີຍຕົວະ ສະໂຕນີ້ກໍໄດ້ ທີ່ເຮົາເລືອກ. ແມ່ນແລ້ວ. ປາມີພ້ອມ. ມີປາ ມີປາ ມີເປັດ. ມີປາ ມີເປັດ. ບັດນີ້ ຄືວ່າເປັດ 6,000 ໂຕນີ້ ເຮົາໄຂ່ສະເລ່ຍໄດ້ຫຼາຍປານໃດ? 5,000 ປາຍໜ່ວຍແມ່ນບໍ່? ປະມານນັ້ນແຫຼະເນາະ. ປະມານ 5,000 ປາຍ. ປະມານ 5,000 ປາຍ ແຕະມີ 30 ໜ່ວຍ ຂາຍໄຂ່ເປັດນີ້ແຕະໜຶ່ງ 60 ປາຍບໍ ຫຼືວ່າ 70 ປາຍພັນ? ມັນກໍຂຶ້ນຕາມຊ່ວງ ຊ່ວງຖືກຊ່ວງແພງເດ້. ຊ່ວງນີ້ສະເລ່ຍຂາຍແຕະໜຶ່ງ ແຕະ 60 ປາຍ ແຕ່ກີ້ມັນ 60 ປາຍ 70 ປາຍ 80 90 ກໍມີເດ້. ໂອ້ ຊ່ວງມັນແພງ ໄຂ່ເປັດລາຄາຢາກສູງກວ່າໄຂ່ໄກ່. ແມ່ນລະ. ກໍຊິວ່າມັນກໍກິນຫຼາຍໄດ້ ເປັດກໍໄດ້ເນາະ. ຫົວອາຫານກໍເປົາໜຶ່ງເທົ່າໃດ ສຳລັບຫົວອາຫານເປັດນີ້? 200,000 ປາຍ. 200,000 ປາຍ. ເປັດນີ້ຊື້ມານີ້ ອາຍຸສ່ຳໃດ ນ້ອຍໃຫຍ່ສ່ຳໃດ ອະທິບາຍໃຫ້ຟັງເບິ່ງ. ຊື້ມານີ້ພໍດີພ້ອມໄຂ່ເລີຍ. ອໍ ພໍດີເປັນໄຂ່ ຊື້ມາລະ ພໍດີໄຂ່ເປັດ ພໍດີເປັນສາວ ເປັນສາວພ້ອມໄຂ່. ບໍ່ ຊື້ມາລະພ້ອມໄຂ່ເລີຍ. ຊື້ໃນລາຄານັ້ນ ລາຄາແສນປາຍ ລາຄາແສນປາຍກີບ ແລ້ວມາມັນກໍໄຂ່ ມື້ໜ້າມື້ໃນມັນໄຂ່ໂລດຊັ້ນຫວາ? ແມ່ນລະ ຊື້ມາແລ້ວກໍມາມື້ນີ້ ມື້ອື່ນກໍໄຂ່ ເລີ່ມໄຂ່ໄປ ກິນຫົວອາຫານແລ້ວກໍເລີ່ມໄຂ່ໄປ. ໂອ້ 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 ໂອ້. ມັນດົນປານໃດຄ່ອຍໄດ້ຂາຍຢູ່? 3 ປີ. 3 ປີ. 3 ປີ ກຳນົດ 3 ປີ. ໂອ້ ແມ່ນແລ້ວ. ກຳນົດ 3 ປີແລ້ວ ມັນອັນນ່າ ໝົດໄຂ່ ເບິດໄຂ່ແລ້ວກໍເອົາຂາຍອອກ. ຂາຍໂຕມັນອອກ. ຂາຍໂຕມັນອອກ. ຊຸດໃໝ່ເຂົ້າມາ. ຂາຍໂຕນີ້ໄດ້ຫຼາຍປານໃດ ໂຕໜຶ່ງ ສະເລ່ຍເບິ່ງດູ? ມັນກໍຂຶ້ນກັບຊ່ວງຖືກຊ່ວງແພງ. ຊ່ວງຖືກກໍປະມານ ຊ່ວງຖືກກໍເປັນ 25,000 ຫຼື 30 ຊ່ວງແພງກໍ 40 50 ຕໍ່ໂຕໜຶ່ງ ຕໍ່ໂຕໜຶ່ງ. ແມ່ຄ້າມາຮັບເອົາ. ແມ່ນແຫຼະ. ເຂົາເຈົ້າຊື້ໄປເຂົ້າຮ້ານອາຫານ ເປັນໄປ ຊື້ເຂົ້າເປັນເປັດຍ່າງ ເປັນຫຍັງນີ້ນະ. ເປັນເປັດຍ່າງເປັນຫຍັງ. ສ່ວນຫຼາຍເຮົາເຫັນຢູ່ໃນເມືອງໃນນາ ຮ້ານອາຫານຫຼາຍໆນີ້ກໍຊິອອກຈາກຟາມພວກເຈົ້ານີ້ຕົວະຊັ້ນນະ. ແມ່ນແລ້ວ ແມ່ນລະ. ເປັດນີ້ຊື້ມານີ້ພາຍໃນ 6,000 ໂຕນີ້ ເຮົາເກັບໄຂ່ທຸກມື້ ທຸກມື້ໄດ້ 5,000 ປາຍໜ່ວຍນີ້ ສ້າງລາຍໄດ້ຢູ່ຫວາ? ຫຼັງຈາກສະເລ່ຍອອກຈາກຫົວອາຫານແລ້ວ ຊື້ມາມີຫຍັງຮຽບຮ້ອຍແລ້ວນະ. ກໍໄດ້ພໍເລັກໆໜ້ອຍໆລະຄັບ. ພໍໄດ້ກິນເນາະ. ພໍໄດ້ກິນ. ພໍໄດ້ກິນ. ອາໄສນ້ຳປາແດ່ ອາໄສທຳໄມ. ປາຢູ່ໃນຖົງ ປາ ເພາະວ່າສະເພິ່ນກໍກວ້າງເດ້. ເອົາຕົວນັ້ນມາໃສ່ຕົວນີ້ ຕົວນີ້ໄປໃສ່ຕົວນັ້ນເນາະ. ຂາຍປາ ຖົມໄປຖົມກັນມາ. ຖົມກັນໄປຖົມກັນມາ ຕົວໜຶ່ງຫຼຸດຕົວໜຶ່ງໄດ້ໄປ. ຈັກໜ້ອຍເຮົາຊິເພິ່ນພາໄປເບິ່ງປາ ແລ້ວກໍຫວ່ານຫົວອາຫານເບິ່ງວ່າປາແບບຊະນິດໃດ ຫຼາຍໜ້ອຍສ່ຳໃດ. ທ່ານລາວມີຄຳຖາມຫຍັງຖາມອັນນ່າ ຫົວໜ້າຟາມ ເຈົ້າຂອງຟາມບໍ່? ກໍໄຂ່ເປັດ ເຂົາເຈົ້າມາຮັບ ມີບໍລິສັດມາຮັບບໍ່ ຫຼືຂາຍສົ່ງ? ຂາຍທົ່ວໄປນະ. ຂາຍທົ່ວໄປບໍ່? ຂາຍທົ່ວໄປ. ຂາຍຍ່ອຍກໍຂາຍ. ຂາຍຍ່ອຍ ບໍ່ກ່ຽວ ຂາຍອະນາໄມ ແຕ່ວ່າມີຄົນມາຖາມຊື້ລາຄາດ້ວຍກັນ ແລ້ວກໍມັນຂາຍໂລດ. ຄວາມພໍໃຈເຮົາຂາຍແລ້ວກໍມັນຂາຍ. ຟາມເຂົາເຈົ້າລ້ຽງໃຫ້ ໃຫ້ບໍລິສັດນີ້ນະ. ບໍ່ ບໍ່ມີ. ບໍ່ມີເນາະຕົວນີ້. ແລ້ວບັດນີ້ເວົ້າເລື່ອງມັນຕາຍ ມັນຕາຍຢູ່ຫວາ? ມີການຕາຍເກີດຂຶ້ນຢູ່ບໍ່? ມີຕາຍມື້ລະໂຕສອງໂຕໄປ. ກໍບໍ່ຫຼາຍ ແຕ່ຕ້ອງມີຕາຍ. ເອົາ ບັດນີ້ພາໄປເບິ່ງປາດູ ວ່າເຈົ້າສົນໃຈເລື່ອງປາ ເຈົ້າວ່າປາລາຄາດີ ແລ້ວກໍມີຫຼາຍ. ນີ້ສະເພິ່ນນີ້ ເຮົາເຫັນເປັນອັນນ່າ ຫົວປະລິບປະລອຍ ແມ່ນຫົວປາ. ຫົວປາ ມີປາຊະນິດດຽວຕົວບໍ່? ຫຼາຍ. ຫຼາຍຊະນິດຫວາ? ປາລວມໄປເລີຍ. ປານິນ ປາ ປານິນ ສະຫວາຍ ປາສະຫວາຍ ນວນ ປາເກັດແລບ ໄປທຳໄມ? ໂອ້ ປາໄນ ແຕກຍາວ ມັນຕື່ນມັນກະເຕັ້ນດຸ້ງໂລດເນາະ. ປານວນຈັນກໍມີຫວາ? ມີແຕ່ບໍ່ຫຼາຍ. ພຸ້ນ ມັນນ້ຳເຄັມຫຼາຍ ມັນໃຊ້ບໍ່ຢາກໄດ້ ມັນຢາກຕາຍ ປານວນຈັນ. ອັນນ້ຳເຄັມນີ້ມັນມາຈາກໃສ? ຈາກຂີ້ເປັດເລີຍ. ຂີ້ເປັດຂີ້ໄກ່ປ້ອນລົງມານີ້. ໂອ້ ເຮົາໄດ້ເຕີມນ້ຳນຳຕິ ບາງເທື່ອ ໄດ້ປ່ອຍນ້ຳເຂົ້າມາບໍ່? ນ້ຳມັນບໍ່ມີແລ້ວເດ້. ນ້ຳຂອງຊົນລະປະທານມັນຢູ່ຢາກໄກໜ້ອຍໜຶ່ງເນາະ. ເຂົາປິດແລ້ວ ບໍ່ມີລະ. ໂອ້ ລໍຖ້າແຕ່ນ້ຳຝົນແລ້ວບັດນີ້. ໄກດອກຝົນຕົກ. ວ້າ ບັກຫຼາຍໆພຸ້ນນະ ຫົວປະໂລປະລໍຂຶ້ນມາ. ໂອ້ ພຸ້ນນະ ດຳປິກເລີຍບໍ່? ປາດທິໂທ. ຊ່ວງນີ້ມັນຍັງເຊົາຢູ່ນະ ຈັກໜ້ອຍ ຊ່ວຍຈັກໜ້ອຍມັນ ເກືອນີ້ມັນກໍມາເປັນແພແລ້ວ. ຫວາ? ໂອ້ ຕອນເຊົ້າມັນບໍ່ມາຫຼາຍ ຕອນຈັກໜ້ອຍ. ປາສະຫວາຍເຈົ້ານີ້ໃຫຍ່ສຸດເທົ່າໃດ ມັນຕອນຢູ່ໃນສະໂຕນີ້? ໂລໜຶ່ງ ໂລປາຍ. ປະມານໂລປາຍ. ເຫັນວ່າສະຫວາດສະເຫວີຍເນາະ ຫຼຽວໄປສຸດແລ້ວແມ່ນສະຟາມເປັດເພິ່ນ ບັກຄັກໆ. ທາງເບື້ອງຂວາມືກໍແມ່ນ ບໍ່ແພງປານໃດ. ທົ່ງນາປ່າເຂົ້າກຳລັງເປັນໝານ. 100 ປາຍ. ນີ້ເຂົາຊິຂາຍຢູ່ເທິງ. 100 ປາຍ. ກຳລັງເປັນໝານ. ບໍ່ 100 ປາຍກີບ. ອອກແຕກຮວງແລ້ວກໍມີແລ້ວ. 100 ປາຍລ້ານເຂົານີ້ນະ. ອັນນີ້ຢູ່ບ້ານນາໜາດ ເມືອງນາຊາຍທອງ ນະຄອນຫຼວງວຽງຈັນເດີ. ເຂົາຊິຂາຍນີ້ເດ້ ທັນທີ່ຖຽງອັນນີ້. ອອກຈາກຖະໜົນ 13 ເໜືອມາກໍບໍ່ໄດ້ໄກເທົ່າໃດ. ເຢັບໄຂ່ແລ້ວ ແລ້ວແມ່ນໄປເອົາໄຂ່ບາດນີ້ນະ ເອົາລູກອີແຕນໄປແກ່ໄຂ່. ຍາກ ອັນນີ້ເຮົາມີຊື້ຢູ່ທີ່ໃສເນາະ. ນອກຈາກວ່າ ໂອ້ຍ ບໍ່ມີຂອງຂ້ອຍກໍຊື້ໃຫ້ເຈົ້າ. ໂອ້ ຂ້ອຍງຶດເຈົ້າເຮັດໄດ້ ເພາະວ່າສະອັນນີ້ເປັນບັກໃຫຍ່ໆ ກວ້າງຂວາງມະຫາສານ ແລ້ວກໍເລິກອີກ. ແລ້ວບາດນີ້ເຈົ້າຈ້າງເຂົາມາຈົກບໍ່ ຫຼືເຮັດຈັ່ງໃດ? ຄ່າຈົກສະນີ້ມັນເບິດຫຼາຍໜ້ອຍປານໃດນີ້ນະ? ຈ້າງເຂົາເຈົ້າຈົກ ເບິດຢູ່ປະມານ 50-60 ລ້ານນີ້ລະ. ສະໄໝກ່ອນນະ. ຈັກປີຜ່ານມາແລ້ວນະ? ປະມານ 3-4 ປີຜ່ານມາ. ໂອ້ ຄືວ່າມີສະນີ້ມັນກໍມີປາ ວ່າຊັ້ນໄປ. ມີປາກໍກິນບໍ່ເບິດເລີຍນະ. ກິນບໍ່ເບິດເລີຍບໍ່? ຄັນຊື້ລົດຍັງກິນບໍ່ໄດ້ ລົດຍັງເປັນເຫຼັກເສດ. ໂອ້ ຄັນຊື້ລົດມາເປັນເຫຼັກເສດ. ກໍຍ້ອນວ່າເຈົ້າບໍ່ຂາຍຊັບສົມບັດ ມີໄຮ່ມີນາກໍເຮັດຢູ່ເຮັດກິນໄດ້. ແມ່ນແລ້ວ. ກິນໄປບໍ່ເບິດຈັກເທື່ອ. ກິນບໍ່ເບິດຈັກເທື່ອແລ້ວນີ້. ຄັນຂາຍແລ້ວແລ້ວເລື່ອງຫວາ? ຂາຍແລ້ວເບິດໄດ້ຂາຍ. ຊື້ລົດມາເປັນເຫຼັກເສດ. ຊື້ລົດມາເປັນເຫຼັກເສດເລີຍ. ເອົາ ບາດນີ້ລອງເບິ່ງບາດນີ້ ຈຸບ ນ້ອຍມັນກໍມາ. ນີ້ເລີ່ມມາແລ້ວບາດນີ້. ໂອ້ ເຕັ້ນຂຶ້ນແລ້ວບາດນີ້. ເອົາ ຕົວເຕັ້ນຫັ້ນ ຄືທັງໃຫຍ່ເດ້ນີ້ ແຮງຂະໜາດນີ້ນີ້ ພຸ້ນນະ ພຸ້ນນະ. ເຮົາກໍບໍ່ໄດ້ເກືອທຸກມື້ວ່າຈັ່ງໃດ? ເກືອທຸກມື້ລະ ອ່ອຍມັນ. ຫົວອາຫານປາຕ່າງຫາກຕົວະ. ແມ່ນລະ ຫົວອາຫານປາຕ່າງຫາກ. ນີ້ແຫຼະເນາະ ຄືເຈົ້າວ່າແຫຼະເນາະ ມີສະກໍມີປາໄດ້ກິນທຸກມື້ ຂາຍພ້ອມຕົວະ. ເງິນເຮົາ ເງິນຄຳເຮົາຢູ່ໃນນີ້ໝົດແຫຼະວ່າຊັ້ນ. ແມ່ນລະ. ແຕ່ລະມື້ຈັບແຕ່ເງິນ ຂາຍໄຂ່ ຂາຍໄຂ່ ຂາຍປາ. ຢາກກິນປາກໍເອົາເບັດລົງຊິດເອົາໄດ້. ແໝ ຈັ່ງຊັ້ນລະ ຍ້ອນວ່າເຮົາຍັງມີດິນເນາະ. ຄັນມີດິນແລ້ວເຮັດຫຍັງກໍເຮັດໄດ້ ຄືເຈົ້າເວົ້ານັ້ນລະ. ໂອ້ ແໝ ໂອ້ ຄືສະຫວາຍບໍ່ຈັກ ຕົວໃຫຍ່ກະເດຍ ເຮົາເຫັນປາກມັນນະ ໃຫຍ່. ສະຫວາຍ ສະຫວາຍ. ເຄີຍເອົາເບັດຕຶກຫຼິ້ນຢູ່ຫວາ? ຜູ້ນ້ອຍຕຶກຕະຫຼອດໄດ໋ນະ. ໂອ້ ເດັກນ້ອຍມັນຕຶກຫຼິ້ນ ຕຶກແລ້ວກໍປ່ອຍລົງໄປ. ເປັນອັນນ່າ ເກມກິລາຕົວໜຶ່ງເດ້ເນາະ. ວ່າຕຶກ ນັ່ງຕຶກຫຼິ້ນຢູ່ນີ້. ຢາກໄດ້ບໍ່ຫົວໜ້າ? ຢາກໄດ້ຈັ່ງຊີ້ຢູ່ຫວາ? ໂອ້ ຄັນມີຊິບໍ່ໄປໃສແລ້ວ. ປາດຖະໜາ ພຸ້ນນະ. ນັ້ນແຫຼະຄວາມສຸກຂອງຄົນເຮົາ. ມັນຂຶ້ນບັກຫຼາຍ ມັນຄືຊິຫາຍມັນນະແຄນະ. ໂອ້ ໂອ້ ຊ້ອນຢູ່. ໂອ້ ຂຶ້ນຫຼາຍຂະໜາດປຽນີ້. ເອີ ມັນເລີ່ມມານີ້ນະ. ຄົນເຮົາປາດຖະໜາແນວນີ້ລະ. ແຕ່ລະເທື່ອນີ້ບໍ່ຫຼຸດເລີຍ ເປັນຮ້ອຍນີ້ເນາະ. ໂອ້ ພຸ້ນນະ. ຮ້ອຍເງິນ ຮ້ອຍເງິນຫວາ? ຮ້ອຍເງິນນີ້ນະ. ກໍບໍ່ໄດ້ຮອດດອກ ປະມານ 50 60 70. ມັນກາຍແລ້ວໄດ໋ນີ້. ມັນຂຶ້ນຕາມ ມັນແພງ ມັນຖືກເດ້. ເອີ. ໂລລະ 20 30 ພັນນີ້ມັນບໍ່ໄດ້ໜ້ອຍເດ້ນີ້. ໂອ້ ຄັນເຈົ້າໄປຂາຍຢູ່ຕ່າງປະເທດນີ້ ເຈົ້າລວຍເລີຍບາດດຽວນີ້ນະ. ປາໂຕໜຶ່ງບໍ່ແມ່ນຖືກໆ ປາສະຫວາຍເຈົ້ານັ້ນນະ. ໂອ້ ຫົວບັກໃຫຍ່ ໂຕໂລປາຍພຸ້ນແຫຼະເນາະ. ໂລປາຍ ໂລປາຍ 2 ໂລພຸ້ນຫວາ? ເອີ ຫຼາຍໆໆໆ ມາແລ້ວ ລົດແກ່ໄຂ່ກໍໄດ້ບາດນີ້. ເອົາ ມີແມ່ປ້າຢູ່ຕິ? ມີ ເອີ ເອົາແມ່ປ້າເອົາມາທັງສອງຄົນ. ໂອ້ ເພິ່ນບໍ່ໄດ້ມາ. ຮະ? ເພິ່ນບໍ່ໄດ້ມາ. ຢູ່ຕ່າງປະເທດຫວາ? ຕ່າງປະເທດ. ໂອ້ ໂອ້ ອັນນີ້ມາເຮັດແຂ້ວ ກໍເລີຍບໍ່ໃຫ້ເພິ່ນມາ. ເພິ່ນກໍຍັງເຮັດວຽກຢູ່ເດ້. ເຕັມລົດອີແຕນເລີຍບາດນີ້ ໄຂ່ ມີແຕ່ເງິນແຕ່ຄຳເນາະ ແກ່ແຕ່ ນາຍມອນນີ້ແກ່ແຕ່ເງິນແຕ່ຄຳຕົວະ ແຕ່ລະມື້ນີ້ນະ. ຮະ ລາຍໄດ້ຢູ່ນີ້ຕະຫຼອດທຸກມື້ເນາະ. ແມ່ນລະ ແມ່ນລະ. ຈັບເງິນໂລດລຸກຂຶ້ນມານະ ບໍ່ມີເງິນມີຄຳຊິໄປໃສ. ນີ້ແຫຼະເຂົາວ່າຄົນດຸຄົນດັນ. ຄັນບໍ່ເຮັດບໍ່ຫາກໍບໍ່ມີ ຄືວ່າລະເນາະ ລາຍໄດ້ເນາະ. ກະໂຊກດີເນາະ ອ້າຍນ້ອງຊາຍເພິ່ນຮ້ອງມາຢ້ຽມຢາມຖາມຂ່າວ ແລ້ວກໍມາຖ່າຍຮູບຖ່າຍຮອຍຟາມເປັດເພິ່ນ. ກໍເພິ່ນກໍມີນັ້ນມີນີ້ ມີສະປາ ປາເພິ່ນກໍບໍ່ແມ່ນຂອງທຳມະດາ ປາສະຫວາຍກໍປາມີຫຍັງແດ່ຫຼາຍໆຢ່າງ ຂາຍກໍໄດ້ເງິນ. ໄຂ່ເປັດໄຂ່ໄກ່ກໍເກັບທຸກມື້ ຂາຍທຸກມື້ ໄດ້ເງິນຊຸມື້ ໄດ້ເງິນຊຸມື້ ແຕ່ວ່າແຕ່ເຮົາຕ້ອງດຸແມ່ນຕົວະເນາະ. ແມ່ນລະ. ເອີ ແລ້ວມີຫຍັງຈະຊິເວົ້າເພີ່ມເຕີມບໍ່? ເວົ້າໃນ ມີຫຍັງເວົ້າເພີ່ມເຕີມບໍ່ ທີ່ວ່າຢາກ ໄດ້ໄຂ່ກໍມາ. ເອີ ໂອ້ ໃຜຢາກໄດ້ໄຂ່ມາຫາເດີ ໄຂ່ນີ້ ຂາຍຍ່ອຍກໍຂາຍ ຂາຍສົ່ງກໍຂາຍ ຂາຍແບບຍົກກໍຂາຍ ຂາຍຍ່ອຍ ເອົາທຳໄມທຸກຢ່າງ. ແລ້ວແຕ່ຕ້ອງການແຕະໜຶ່ງສອງແຕະ ຂາຍໄດ້ທຸກຢ່າງ. ເປັດນັ້ນ ຢູ່ບ້ານນານາດເດີ. ເມືອງນາຊາຍທອງ ເມືອງນາຊາຍທອງ. ແລ້ວໆ ແລ້ວກໍໄຂ່ກໍມາຮອດມາເຖິງບ່ອນເພິ່ນທຳຄວາມສະອາດແລ້ວ ບາດນີ້ກໍເພິ່ນໃສ່ແຕະໃສ່ນັ້ນກໍຊິເອົາອອກຂາຍບາດນີ້ນະ ອອກຂາຍ. ນີ້ແຫຼະ ເພິ່ນກໍ ເຮົາກໍມາຊື້ໄຂ່ຊ່ວຍເພິ່ນ ເອົາຜູ້ລະສາມແຕະ ໄຂ່ເປັດ ແຕະໜຶ່ງເພິ່ນຂາຍເທົ່າໃດກໍແຕະໜຶ່ງນີ້ນະ? 65 ພັນເນາະ ກໍຖືວ່າເພິ່ນຂາຍເປັນກັນເອງ. ມາເດີ ໃຜຊິມາຊື້ໄຂ່ເປັດ ມາອຸດໜູນເພິ່ນແດ່. ເອົາລະເນາະ ສຳລັບຄລິບນີ້ກໍຂໍຂອບໃຈຫຼາຍໆ ທີ່ວ່າທຸກໆທ່ານທີ່ເຂົ້າມາຮັບຊົມວິດີໂອຂອງເຮົາ.